ສຸກແລ້ວ. ນີ້ ອັນນີ້ກໍແລ້ວແລ້ວເນາະ ກຳລັງຈະກິນເນາະ. ອັນນີ້ເປັນອາຫານແລງເນາະ. ມາເດີ ມາເດີ ມາກິນນຳຂ້ອຍເດີ. ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຈະມາພາມາກິນອາຫານແລງກັບຕົ້ມໝີ່ໃສ່ເຫັດເຂັມ ແລະກະໃສ່ລູກຊີ້ນໄກ່ເນາະ. ອາຫານແລງຂອງຫຼາຍໆຄົນທີ່ເຊົ່າຫ້ອງຢູ່ເນາະ ກໍຄືອາດຈະເປັນອາຫານຫຼັກພຸ້ນແຫຼະ. ກິນນຳກັນນະ. ແຊບ. ເຮົາຈະໃສ່ເສັ້ນໝີ່ກັບ ເຂົາເອີ້ນເສັ້ນ ຈະຄືເສັ້ນລ່ອນເນາະ, ປະເທດໄທເອີ້ນເສັ້ນເລັກ. ເສັ້ນໝີ່ກັບເສັ້ນມາມ່າ ລູກຊີ້ນໄກ່ ແລ້ວກໍໃສ່ເຫັດເຂັມສອງຖົງເລີຍ ເພາະວ່າອິນເປັນຄົນກິນຫຼາຍ. ມາເດີ ມາເດີ ມາກິນນຳອິນເດີ. ກຳລັງຮ້ອນໆເລີຍ. ກິນລູກຊີ້ນກ່ອນເນາະ. ແຊບຫຼາຍ. ອາຫານຢູ່ສະຫວັນນີ້ ຢູ່ບ່ອນທາງອິນຮຽນນີ້ກະຊິມີອາຫານຖົງ ແຕ່ວ່າເບື່ອອາຫານຖົງແລ້ວກະມາໝີ່ ຈັກໜ້ອຍເບື່ອໝີ່ກະໄປອາຫານຖົງອີກ. ໄຄແນ່ ແຕ່ວ່າທາງນີ້ເພິ່ນຂາຍບໍ່ແພງເນາະ ຖົງ 3000 ກີບ ກະຊິມີລາບໝູນຳແນ່. ລາບໝູຖົງ 3000 ກີບກໍພໍກິນໄດ້ທ່ານຜູ້ຊົມທາງນີ້ນະ. ແລ້ວກໍຖົງ 5000 ຖົງ 5000 ຊິຫຼາຍຂຶ້ນມາແດ່ໜ້ອຍໜຶ່ງ ແຕ່ສ່ວນຫຼາຍອິນຊິຊື້ກິນຖົງ 3000 ກີບ ຊິມີລາບໝູ ລາບໄກ່ ຫຼາຍຢ່າງ ແກງຂີ້ເຫຼັກກໍມີ ຊຸບມະເຂືອ ແກງໜໍ່ໄມ້. ແກງຫອຍ ແກງຫອຍຈູບກໍມີ ຖົງ 3000 ລາບງົວ ລາບງົວກໍມີໄດ໋ທ່ານຜູ້ຊົມ ຖົງ 3000 ນະ ຍັງມີຢູ່ເນາະ. ຮ້ອນ. ສຳລັບອິນນະ ກິນອັນນີ້ແຫຼະ ຄັນໄດ້ສົດນ້ຳຮ້ອນໆ ແລ້ວຊິມີແຮງ ເຮັດໃຫ້ມີແຮງ ໂລ່ງຄໍ. ກັບຕຳບັກຫຸ່ງນີ້ຂາດບໍ່ໄດ້ເດ້ທຸກມື້. ມື້ນີ້ກໍກິນຕຳ. ໝີ່ນີ້ກະເພິ່ນກະນຳມາຈາກປະເທດໄທ ນຳມາຂາຍຢູ່ລາວເຮົາ ຖົງ 2000 ເພິ່ນຂາຍສາມຖົງ ສາມຫໍ່ ຫໍ່ 2000 ສາມຫໍ່ 5000. ເປັນເງິນໄທກະ ສາມຫໍ່ 20 ບາດ. ມື້ນີ້ກະວັນທີ 13 ກຸມພາ ມື້ອື່ນກະ 14 ກຸມພາແລ້ວ. ມີໃຜມີແຜນໄປທ່ຽວໃສແດ່ບໍ່ນໍ?